ທີມງານທີ່ບໍລິຫານຊີ້ນງົວ ເພິ່ນກຳລັງກິນເຂົ້າ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ແລ້ວກະສຳລັບຕອນເຊົ້າວັນນີ້ກະເປັນຕອນເຊົ້າທີ່ນ້ອງເຂີຍ ຫຼືວ່ານ້ອງຍິງກັບບ້ານ. ແລ້ວກະຕອນເຊົ້າວັນນີ້ນີ້ ພວກເຮົາກະມີອາຫານດີໆໄດ້ກິນ ກະຄືຊີ້ນງົວຫັ້ນແຫຼະເນາະ ເຮົາໄດ້ກິນເນາະ. ສຳລັບໝູ່ບ້ານເຮົາ ບໍ່ແມ່ນໝູ່ບ້ານບໍ່ບິງ ຫຼືວ່າບ້ານທີ່ນ້ອງຍິງຢູ່ເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງໃນຄລິບນີ້ກ່ອນເນາະ ວ່າເຮົາມີການເຄື່ອນໄຫວແບບໃດແດ່. ທີມງານຂອງໃນບ້ານເຮົາທີ່ຊ່ວຍງານ ທີມງານທີ່ເຮົາຂໍໃຫ້ເຂົາເຈົ້າຊ່ວຍງານໃນງານເຮົາ ເຂົາກຳລັງບໍລິຫານງົວເນາະ. ງົວນີ້ແມ່ນທີມງານໃນໝູ່ບ້ານເຮົານີ້ແຫຼະກິນ ບໍ່ແມ່ນໝູ່ບ້ານບໍ່ບິງ. ບັນຍາກາດຍາມເຊົ້າໆ ຕອນເຊົ້າມື້ນີ້ນີ້ໝອກບໍ່ຄ່ອຍໜາປານໃດ ບໍ່ຄືມື້ວານນີ້ໝອກໜາຂະໜາດ. ວັນນີ້ນີ້ແສງແດດສ່ອງມາໄວ ມື້ນັ້ນກະແສງແດດແລ້ວ ມື້ນີ້ ຢູ່ທ່ານ້ຳເຂົາເຈົ້າກຳລັງທຳຄວາມສະອາດຊີ້ນໝູຊີ້ນໄກ່ນີ້ແຫຼະ. ມື້ຄືນນີ້ຄ່ອນຂ້າງມີລົມ ກໍເລີຍເອົາຜ້າບັດມາບັງໄວ້ບ່ອນທີ່ເຂົາເຈົ້າດັງໄຟ. ກຳລັງກິນເຂົ້າເຊົ້າ. ເພິ່ນກຳລັງຖັກຊີ້ນ ເຮັດກ້ອຍເຮັດລາບນີ້ແຫຼະ. ຕັບສົດໆ ຍັງອຸ່ນໆຢູ່. ຄັນຄົນມັກກິນຊອຍຈຸນີ້ເຂົ້າປາກກິນແລ້ວ, ແຕ່ວ່າຢູ່ບ້ານເຮົານີ້ເຂົາບໍ່ຄ່ອຍໄດ້ກິນປານໃດ. ສ່ອງເລີຍ. ປຸ້ຍເລີຍ ເຂົ້າຄົວລົງໄປນີ້. ຈຸກເລີຍ ເອົາ ຮຽກລະຕ່ອຍດາບຸດອກ ລະມັນໄກຊິຕະໂຮມ. ທີມງານຂອງໝູ່ບ້ານໝູ່ບິງ ໂຕເຂົາເຈົ້າເຮັດກ້ອຍອັນນີ້ ເພາະວ່າໝູ່ບ້ານເຮົາເຂົາເຈົ້າໃຫ້ອີກຊີ້ນໂລໜຶ່ງ ໃຫ້ເຂົາເຈົ້າເຮັດກ້ອຍກິນຢູ່ນີ້. ແຕ່ເຮົານີ້ເລື່ອງກິນດິບນີ້ບໍ່ຄ່ອຍໄດ້ກິນປານໃດ ປະເພດຊີ້ນງົວ ຄັນຊີ້ນຄວາຍກໍແທ້ແນ່ໄດ໋ ກິນດິບ ແຕ່ວ່າຊີ້ນງົວນີ້ບໍ່ຢາກປານໃດ. ການກິນແບບນີ້ນີ້ຕ້ອງມີເຫຼົ້າພ້ອມ ແກ້ຄາວ. ໃສ່ຜົງນົວກ່ອນນະ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເຕີມໄດ້ເກືອ ມັນບໍ່ພໍເຮົາໃສ່ໃໝ່. ໂດຍ ໂດຍ. ຫຼັງຈາກນັ້ນເຮົາກໍເອົາພິກປົ່ນ. 30,000 ນົກດາ 30 ກີບ. 30 ກີບມັນໜ້ອຍໂພດ 30,000. ໂດ ມີຊອຍແຕ່ງບໍ່? ໄກ່ຊອຍ ກຸ້ງແຕ່ງ. ບໍ່ແມ່ນເດີ ຊອຍຈຸ ຊອຍຈຸ ຊອຍລຸງ. ພໍແລ້ວ ພໍແລ້ວ. ແຈ່ວພໍນ້ຳເບຍ. ເບິ່ງ ເບິ່ງ ຊີມ ມາດີໆ ປະ. 30 ກີບ ພີ່ນ້ອງເອີຍ ເອົາເລີຍ. ໂອ້ ຄັກເນາະ. ແຊບ ເຢເບິນເລີຍ ເຕັມແຊບກໍ. ແຊບໆ ພີ່ນ້ອງ. ໂອ້ຍ ໜ້າເລີຍ ລະເບຍຕວງ ໂອ້ຍ ເລີຍນະ ປ້າ. ໂຈກິປາຍ ໂອ້ຍ ເດືອງ ຕ້ອງປາຍ. ປານີ້ເຈົ້າບໍ່? ຍາມ ກະຕານປົງ ເອີຍ ຕ້ອງແມ່ນອັນນັ້ນ. ຍ່າງໄປຖ່າຍ ຢ່າ ເນາະ ເປັນເອັນກະບອກມັນກະມັນມີດາວກະໂດດເຈີກູຖ່າຍ ເປັນນະ ເມປະໂຕໃຫ້ມັນແຕກ ບຣອ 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 ມາ ກໍດັງນະ ກໍຍໍດາວຈາເຮົາ ກໍລະມາ. ທີມງານທີ່ບໍລິຫານຊີ້ນງົວເພິ່ນກຳລັງກິນເຂົ້າ. ເພິ່ນແບ່ງພູດລຽບຮ້ອຍ. ຄອບຄົວທີ່ມາຊ່ອຍງານພວກເຮົາກໍແມ່ນ 20 ປາຍຄອບຄົວ ຕາມທີ່ເຂົາເຈົ້າແບ່ງໄວ້ນີ້ແຫຼະ 25 26 ຄອບຄົວນີ້ແຫຼະ ປະມານນັ້ນ. ເວລາແບ່ງນີ້ເຂົາສັ່ງໃສ່ຊິງເອົາ ເພື່ອໃຫ້ມັນສະເໝີ. ຕອນນີ້ເຂົາເຈົ້າມາຮັບຊີ້ນແລ້ວ ແຕ່ລະຄອບຄົວທີ່ຖືກຊ່ອຍງານເຂົາມາຮັບຊີ້ນ ເຂົາອ່ານຕາມລາຍຊື່ນີ້ແຫຼະ. ຢູ່ນີ້ມີແຕ່ຊີ້ນເນາະ ແລ້ວກະຢູ່ຫັ້ນເຄື່ອງໃນ ຕັບໄຕໄສ້ພຸງ ໜັງພ້ອມຢູ່ຫັ້ນ ສາມບ່ອນ ບ່ອນທີ່ເຂົາເຈົ້າແບ່ງ. ເຂົາອ່ານຕາມລາຍຊື່ແລ້ວກະຮັບເອົາເລີຍ.